ໂຄສະນາຫຼັງບ້ານເນາະ. ຫຼັງຈາກທີ່ເຮົາໄລຟ໌ສົດແລ້ວ ຂຶ້ນໄລຟ໌ສົດແລ້ວເນາະ ຫຼັງຈາກນັ້ນໃຫ້ເຮົາເຂົ້າມາທີ່ຕົວຈັດການໂຄສະນາເດີທຸກຄົນ. ຫຼັງຈາກທີ່ກົດເຂົ້າມາການໂຄສະນາແລ້ວ ໃຫ້ກົດເຂົ້າໄປທີ່ຄຳວ່າສ້າງໂຄສະນາ ກົດເຂົ້າໄປ ແລ້ວບາດນີ້ໃຫ້ເຮົາເຂົ້າໄປທີ່ການມີສ່ວນຮ່ວມເນາະ. ຫຼັງຈາກນັ້ນໃຫ້ເຮົາກົດດຳເນີນການຕໍ່. ໂຕນີ້ເຮົາຈະຍິງເສີມ ເຮົາມາເລືອກໃຫ້ເປັນການສ້າງເອງເດີທຸກຄົນເດີ ບໍ່ໃຫ້ເນາະ ມັນຈະມາແນວນີ້. ໂຕນີ້ເຮົາຈະມາຍິງເສີມໃຫ້ຄົນເຂົ້າຊົມວິດີໂອ ເພື່ອເຮົາຈະໄດ້ຍອດວິວຫຼາຍຂຶ້ນເນາະ ໂຕນີ້. ຫຼັງຈາກນັ້ນໃຫ້ເຮົາມາເລືອກແຄມເປນ ພວກເຈົ້າຊິໃສ່ຊື່ຫຍັງກໍໄດ້ເນາະ ແລ້ວແຕ່ ສົມມຸດວ່າໄລຟ໌ສົດຢູ່ຊີ້ ເຮົາກໍຂຽນວ່າໄລຟ໌ສົດຕ່າງໆ ອີ່ຫຍັງກໍໄດ້ເນາະ ໂຕນີ້ ໃສ່ໜຶ່ງ ສອງ ສາມ ກໍໄດ້ເນາະ ໂຕນີ້ ແລ້ວແຕ່ທຸກຄົນຈະສະດວກ. ຫຼັງຈາກນັ້ນເຮົາກົດເຂົ້າໄປ ໃຫ້ຄົນຈື່ເອງຫັ້ນແຫຼະ ຢາກໃສ່ຊື່ຫຍັງກໍໃສ່ເນາະ ໃຫ້ໃສ່ຊື່ໃຫ້ເຮົາຈື່ເນາະ. ຫຼັງຈາກນັ້ນ ໃຫ້ເຮົາເຂົ້າໄປທີ່ຄຳວ່າປາຍທາງຂໍ້ຄວາມນີ້ ໃຫ້ທຸກຄົນເລືອກເຂົ້າມາບົນໂຄສະນາຂອງຄຸນເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປຄຳວ່າຮັບຊົມວິດີໂອເນາະ. ຖ້າເຮົາຕ້ອງການຄົນແຄ່ກົດໄລ ມີສ່ວນຮ່ວມ ກົດໄລ ກົດແຊ ກົດຄອມເມັນ ປະມານການມີສ່ວນຮ່ວມ ແຕ່ອັນນີ້ເຮົາຕ້ອງການຄົນເຂົ້າມາເບິ່ງວິດີໂອໄລຟ໌ສົດຂອງເຮົາ ມັນຈະຂຶ້ນມາວ່າເພີ່ມຍອດດູທຸກເພງໃຫ້ໄດ້ມາກທີ່ສຸດ ໂຕນີ້ເນາະ. ໂຕນີ້ກໍຈະເປັນການຍິງເພີ່ມຜູ້ເຂົ້າຊົມວິດີໂອໄລຟ໌ສົດຂອງເຮົາເນາະ. ຫຼັງຈາກນັ້ນເຮົາກໍເລື່ອນຂຶ້ນໄປ ຫຼັງຈາກນັ້ນໃຫ້ເຮົາມາກຳນົດອັນນີ້ເນາະ ງົບປະມານທີ່ເຮົາຕ້ອງການ 20 ໂດລາ 30 ໂດລາ 50 ໂດລາ 100 ໂດລາ ກໍແລ້ວແຕ່ທຸກຄົນເນາະ ສາມາດທີ່ຈະໃຊ້ງົບສຳລັບເຮົາສາມາດໃຊ້ໄດ້ຫັ້ນແຫຼະເນາະ. ແລະ ຕອນນີ້ກໍໂມງເນາະ ເຮົາໃສ່ໂມງ ໂມງນີ້ເຮົາຈະໄລຟ໌ສົດ ນີ້ຄືໂຕນີ້ 20 ໂມງ 20 ໂມງ 35 ເນາະ ເຮົາກໍໃສ່ໄວ້ 20 ໂມງ 45 ເພື່ອເຮົາຕັ້ງຄ່າໄດ້ເນາະ. ຫຼັງຈາກນັ້ນກໍວັນສິ້ນສຸດ ໃຫ້ໃສ່ວັນສິ້ນສຸດ ໃຫ້ໃສ່ວັນທີ 28 ທຸກຄົນເນາະ ໃສ່ວັນທີ 28 ເວລາຄືກັນເນາະ ມັນຈະເປັນໜຶ່ງມື້ ເພື່ອໃນການຣັນໂຄສະນາຂອງມັນເນາະ ໂຕນີ້. ແຕ່ກໍບໍ່ເປັນຫຍັງເນາະ ເຮົາໃສ່ໄປໂລດເນາະ ເຮົາຊິໃສ່ 50 ໂດລາກໍຢ່າ ແຕ່ມັນຈະບໍ່ກິນເງິນເຮົາເນາະ ເພາະວ່າ 50 ໂດລານີ້ມັນຈະຫານເວລາໃຫ້ເນາະ ໜຶ່ງມື້ 50 ໂດລາເນາະ ເຮົາກໍຈະລອງມາຫານເບິ່ງຫັ້ນ 24 ຊົ່ວໂມງມາຫານໃຫ້ 50 ໂດລາ ມັນຖືກຊົ່ວໂມງລະເທົ່າໃດເນາະ ເຮົາໄລ່ຈັກຊົ່ວໂມງ